ນີ້ຊິມາສອນເລື່ອງການສະແກນ ຫຼືວ່າຮູບຖ່າຍເນາະ, ເຮົາຖ່າຍຈາກປຶ້ມ ແລ້ວເຮົາມາສະແກນໃສ່ຄອມພິວເຕີ ໃສ່ເວີດ ເພື່ອດັດແປງແກ້ໄຂຂໍ້ຄວາມໄດ້ຫັ້ນນະ. ມາເບິ່ງນຳກັນວ່າເຮັດຈັ່ງໃດເນາະ. ຄືຕົວຢ່າງວ່າຮູບຕົວນີ້ ຂໍ້ມູນທີ່ເຮົາຖ່າຍຈາກໂທລະສັບຊີ້ນະ, ນີ້ ຂໍ້ມູນທີ່ເຮົາຖ່າຍຈາກໂທລະສັບ ແຕ່ເຮົາຊິມາດັດແປງແກ້ໄຂຂໍ້ມູນ ສະແກນເອົາຂໍ້ມູນຕົວນີ້ໃຫ້ມັນເປັນເວີດອອກມາ ສາມາດແກ້ໄຂໄດ້ ສາມາດດັດແປງຂໍ້ມູນທີ່ໄດ້ນະ, ວິທີສະແກນຂໍ້ມູນເນາະ. ມື້ນີ້ເຮົາຊິມາບອກວ່າວິທີການສະແກນນີ້ ສະແກນແນວໃດນະ. ສະແກນຂໍ້ມູນຕົວນີ້ ເພື່ອວ່າຈະດຶງເຂົ້າໄປຢູ່ໃນເວີດ. ເຊັ່ນຕົວຢ່າງວ່າຂໍ້ມູນຕົວນີ້ນີ້ ຂ້າພະເຈົ້າຄາດການໄວ້ລ່ວງໜ້າກ່ຽວກັບທ່ານສຸຮາໂຕະ, ແຕ່ວ່າໃຫ້ມັນໄດ້ຂໍ້ມູນແບບນີ້ເປະ ແຕ່ເຮົາມາແກ້ໄຂເລັກໆນ້ອຍໆ ຢາກແກ້ໄຂກໍໄດ້ ຢາກເພີ່ມກໍໄດ້ ຢາກພິມເພີ່ມກໍໄດ້ຊີ້ນະ. ມາເບິ່ງ ຫຼັງຈາກເຮົາແຕ່ລະຄົນນີ້ຕ້ອງມີໂທລະສັບໃນການຖ່າຍເອົາຮູບປະໄວ້ກ່ອນນະ. ມາເບິ່ງວິທີການເຮັດເນາະ. ທຳອິດກໍເຂົ້າໄປ Google Drive Google ຫຼືວ່າເຂົ້າໄປ Drive ເນາະ, ເຂົ້າໄປ Google Drive ນະ, ເຂົ້າໄປ Google Drive ແລ້ວນະ ເຂົ້າໄປອັນນັ້ນ ດຶງ ມັນກໍເອີ້ນວ່າດາວໂຫຼດ ຫຼືວ່າອັບໂຫຼດ ບໍ່ດາວໂຫຼດ ອັບໂຫຼດໄຟລ໌ຂໍ້ມູນທີ່ເຮົາອັນນັ້ນ ບັນທຶກໄວ້ ທີ່ເຮົາຖ່າຍເປັນຮູບຫັ້ນນະ ນີ້ເນາະ ໄວ້ນີ້ເນາະ. ໂອເຄ ຫຼັງຈາກເຮົາອັບຮູບສຳເລັດແລ້ວ ໃນປັດຈຸບັນນີ້ ນີ້ ຮູບມັນຈະຂຶ້ນມານີ້ ນີ້ ຮູບມັນຈະຂຶ້ນມານີ້ ນີ້. ຫຼັງຈາກນັ້ນ ເມື່ອເຮົາໄດ້ຮູບຂຶ້ນມາແລ້ວນະ ໄດ້ຂໍ້ມູນຕົວນີ້ນີ້ ຂໍ້ມູນຕົວນີ້ທີ່ເຮົາອັນນັ້ນ ຖ່າຍເມື່ອກີ້ນີ້ເນາະ ເຮົາສັບຖ່າຍ ຄລິກຂວາ ແລ້ວເຮົາເຂົ້າໄປ Open with ແລ້ວກໍເຂົ້າໄປ Google ເນາະ ເຂົ້າໄປ Google Doc ໂອເຄ ເຂົ້າໄປ Google Doc ເນາະ ງ່າຍໆເນາະ. ແຕ່ລະຄົນກໍລອງເຮັດເບິ່ງ ອາດຈະງ່າຍໆສຳລັບຫຼາຍໆຄົນທີ່ວ່າຢາກເຮັດເນາະ. ຂີ້ຄ້ານນະ ເວົ້າຫຍໍ້ໆກໍຄືວ່າເຮົາຂີ້ຄ້ານພິມນະ ຂີ້ຄ້ານພິມ ມັນຈະໃຊ້ເວລາດົນ ແຕ່ເຮົາກໍມີແຕ່ເອົາໂທລະສັບຖ່າຍບາດດຽວ ແລ້ວກໍລົງມາ ເຮົາກໍມາສະແກນ. ມາເບິ່ງ ຫຼັງຈາກນັ້ນມັນກໍດຶງຮູບພາບທີ່ເຮົາຖ່າຍເມື່ອກີ້ນີ້ ມັນຈະເຂົ້າມາຫາ Google Doc ເນາະ. ມັນຈະປະມານນີ້ ແລ້ວມາເບິ່ງຂໍ້ມູນມັນຈະຢູ່ເບື້ອງລຸ່ມພີ້ ມັນຈະແປໃຫ້ເລີຍ ເຮົາສາມາດແກ້ໄຂໄດ້ນີ້ເນາະ ເຮົາສາມາດແກ້ໄຂໄດ້. ເພາະວ່າຂ້າພະເຈົ້າຄາດການໄວ້ ອັນນີ້ບົດທີ 4 ເນາະ ສົ່ງໄມ້ຕໍ່ ເອີ້ນວ່າສົ່ງໄມ້ຕໍ່ ສົ່ງໄມ້ຕໍ່ນະ. ເຮົາກໍເພີ່ມກໍໄດ້ນະ ຂ້າພະເຈົ້າຄາດການໄວ້ລ່ວງໜ້າກ່ຽວກັບທ່ານສຸຮາໂຕະ ໃນປີ 1984 ເວລາທີ່ທ່ານຖືກບັງຄັບ ກໍຄືກັນນັ້ນແຫຼະ ນີ້ ຄືກັນເນາະ. ອັນນີ້ຫຼັງຈາກນັ້ນເຮົາກໍ copy ນະ copy ຂໍ້ມູນຕົວນີ້ ລອງເບິ່ງ copy ເຮົາກໍມາໃສ່ເວີດ ກໍມາໃສ່ ເຮົາກໍລອງມາໃສ່ເວີດເບິ່ງ ປຶບ ເຫັນບໍ່? ແລ້ວກໍດັດແປງຂໍ້ຄວາມໄດ້ເນາະ ກໍເປັນໂອໂຕ້ຊີ້ນະ. ເຮົາກໍດັດແປງໄດ້ຂໍ້ມູນ ເຮົາສາມາດພິມເພີ່ມກໍໄດ້ ນີ້ ພິມເພີ່ມກໍໄດ້ ລົບກໍໄດ້ເນາະ. ອັນນີ້ແຫຼະແບບງ່າຍໆນະ ໃຊ້ເວລາເນາະ ເຮົາໃຊ້ເຕັກໂນໂລຊີໃຫ້ມັນທັນຍຸກທັນສະໄໝ ບໍ່ຈຳເປັນຕ້ອງມາພິມ. ບາງຄົນນີ້ເບິ່ງ ເປີດປຶ້ມໃສ່ແລ້ວກໍພິມໃສ່ ໂອ້ ໃຊ້ເວລາດົນນະ. ເຮົາກໍມາແກ້ໄຂຂໍ້ມູນສ່ວນໃດສ່ວນໜຶ່ງທີ່ມັນຜິດພາດຈັ່ງຊີ້ນະ.